ສະບາຍດີທຸກຄົນ ມາພົບກັນອີກແລ້ວ ຄລິບທີສອງເນາະ. ມື້ນີ້ເຮົາຈະມາແຕ່ງໜ້າລຸກຊາວໂບຮີມຽນ ຫຼືວ່າຊາວຢິບຊີນັ້ນເອງ. ກ່ອນອື່ນເນາະ ເຮົາກໍຕ້ອງມາອະນາໄມກ່ອນດ້ວຍແພປຽກເນາະ ເຊັດລ້າງອອກຄວາມມັນ ຄວາມເປິ ຄວາມເປື້ອນ ຂີ້ຟອກຂີ້ຝຸ່ນຫຍັງກໍເຊັດອອກເບິດເລີຍ. ຕໍ່ມາເນາະ ກໍຈະມາລົງເຊຣຳ ໂຕນີ້ມັນຈະຊ່ວຍໃຫ້ຮູຂຸມຂົນໃບໜ້າຂອງເຮົານີ້ກະຊັບລົງເນາະ ບໍ່ໃຫ້ກວ້າງ ແລ້ວກໍບໍ່ໃຫ້ແປ້ງທີ່ວ່າເຮົາເອົາລົງໄປນັ້ນໄປກອງກັນຢູ່ຮູຂຸມຂົນ ແລ້ວກໍລ້າງອອກຍາກ ຄັດວ່າ. ຕໍ່ມາຈະມາລົງຮອງພື້ນຢູ່ສອງເສດສີປະສົມກັນ. ຄລິບນີ້ເຮົາຈະເຮັດຮອງພື້ນໃຫ້ສະຫວ່າງຂຶ້ນໜ້ອຍໜຶ່ງ ເພາະວ່າຊາວໂບຮີມຽນນີ້ເປັນຊາວຢູໂຣບເນາະ ເພິ່ນຈະມີຜິວຂາວໜ້ອຍໜຶ່ງຫັ້ນນະ ເພາະວ່າເຮົາກໍເປັນຄົນຜິວເຂັ້ມເນາະ ເຮົາກໍເລີຍຈະປ່ຽນສີຜິວໃຫ້ເຮົາສະຫວ່າງຂຶ້ນໜ້ອຍໜຶ່ງ ກໍບໍ່ໜ້ອຍລະ ກໍຢາກຫຼາຍໜ້ອຍໜຶ່ງເນາະ. ເຮົາກໍຈະເຄຍໆໄປເອົາແປງເດີ ຄລິບນີ້ເຮົາເອົາແປງເນາະ ເຄຍໆໆໄປເລີຍ ເຄຍໃຫ້ຮອງພື້ນໃຫ້ມັນທົ່ວໜ້າໄປກ່ອນນີ້ນະ ຢ່າລືມຄໍໄດ໋ ໜ້າຂາວກໍຄໍບໍ່ໄດ້ເດ້ເຮີ້ຍ. ຫຼັງຈາກທີ່ເຮົາເຄຍແລ້ວ ເຮົາກໍຈະມາໃຊ້ນີ້ໜ່ວຍໄຂ່ ຫຼືວ່າອີ່ຫຍັງ ອັນໂຟມບໍ ອີ່ຫຍັງ ບໍ່ຈື່ແຫຼະ ບໍ່ແຕ່ງໜ້າຫຼາຍບໍ່ຈື່ນີ້ເນາະ ຫຼົງໆລືມໆໄປແລ້ວ. ມັນກະຊັບໆໃຫ້ຮອງພື້ນເຂົ້າໜ້າ. ຕໍ່ມາຈະມາລົງແປ້ງຝຸ່ນ ແປ້ງຝຸ່ນໂຕນີ້ຊ່ວຍໃຫ້ໜ້າເຮົາບໍ່ມັນເນາະ ຈາກຮອງພື້ນມາ ຈະເປັນແປ້ງຝຸ່ນແບບສະຫວ່າງໆໜ້ອຍໜຶ່ງ ແປ້ງໂປ່ງແສງວ່າຊັ້ນ. ຜູ້ຂາຍເພິ່ນແນະນຳມາວ່າແປ້ງໂປ່ງແສງ ເຮົາກໍເລີຍຊື້ມາໃຊ້ເນາະ ວ່າມັນຈະເປັນແສງອອກໜ້າເຮົາບໍ່ ຫຼືແສງອອກອີ່ຫຼີເມື່ອກີ້ນີ້. ຫຼັງຈາກທີ່ເຮົາປັດໆໆອອກໄປແລ້ວເນາະ ໂຕນີ້ມັນຈະຊ່ວຍໃຫ້ເຮົາຄຸມມັນໄດ້ດີ. ຕໍ່ມາເຮົາຈະມາລົງແປ້ງສີຄືເກົ່າເນາະ ເຊິ່ງວ່າແປ້ງນີ້ແບບມັກແຮງ ມັນຈະເປັນເບີສີຜິວ ມັນຈະເຂົ້າກັບສີຜິວຂອງເຮົາເອງເລີຍເນາະ. ເຮົາກໍປັດໆໆໄປທົ່ວໜ້າເລີຍ ເອົາແສງຂຶ້ນອີກແລ້ວເມື່ອກີ້ນີ້ ທົ່ວໆທົ່ວໄປເນາະ. ຕໍ່ມາເຮົາຈະມາລົງຄິ້ວ ມັກຄາລາປັດຄິ້ວນີ້ ໂຕນີ້ເຮົາຈະມາສາທິດທີ່ວ່າຊັບໆໆມັນອອກນີ້. ຄລິບແລ້ວນີ້ເຮົາບອກໄປເນາະວ່າ ບໍ່ຕ້ອງໃຫ້ນ້ຳມັກຄາລາຕິດແປງຫຼາຍຈົນເກີນໄປເນາະ ຈະເຮັດໃຫ້ດຳໂພດອີ່ຫຍັງເນາະ. ເຮົາກໍຈະປັດຄິ້ວໃຫ້ມັນລຽງເສັ້ນ ຕາມເສັ້ນ ຕາມລວງນອນຂອງເສັ້ນຄິ້ວຫັ້ນແຫຼະ. ເອົາ ມັນເປື້ອນ ເຊັດອອກໜ້ອຍໜຶ່ງ ເລອະເທະໄປເບິດ ພັດວ່າ. ເຮົາກໍຈະປັດໆໆມາ ເຮີ້ຍ ເວົ້າຫຼາຍກໍເມື່ອຍ ປັດຄືເກົ່າແຫຼະ. ປັດໄປ ເອົາ ປັດໆ ເອົາ ປັດຢູ່ຫັ້ນແຫຼະ ຢາກຍາວເນາະ. ເອົາ ປັດ ງາມລະ ສະແຫຼະ ປັດສະແຫຼະ. ເຮົາຈະປັດໄປຕາມລຽງຂົນຄິ້ວເລີຍ ນີ້ ມັນກໍຈະເປັນຟຸງໆໜ້ອຍໜຶ່ງເນາະ. ຕໍ່ມາເຮົາຈະມາໃຊ້ພາເລັດຕາເນາະ ເຮົາຈະໃຊ້ສີນ້ຳຕານອ່ອນ ອອກແບບຊາວຢູໂຣບເນາະ ຄົນຢູໂຣບຂົນຈະອອກສີບຣອນໆໜ້ອຍໜຶ່ງຊີ້ນະ. ເຮົາຈະເອົາສີນ້ຳຕານອ່ອນມາປັດຂົນຄິ້ວເຮົາເນາະ ໃຫ້ມັນເປັນແບບ ບໍ່ໃຫ້ມັນດຳຈົນເກີນໄປ ໃຫ້ມັນເປັນສີບຣອນໆ ສີນ້ຳຕານອອກນິດໜຶ່ງຊີ້ນະ. ເຫັນບໍ່ ເຫັນບໍ່ ໄດ້ ໄດ້ ງາມ. ຕໍ່ມາຈະມາໄຮໄລ ຫຼືວ່າຄອນທົວ ບໍ່ແມ່ນໄຮໄລເນາະ ຄອນທົວດັງຄືເກົ່າ. ເຮົາຈະໃຊ້ໂຕເກົ່າ ໂຕນີ້ແບບມັກແຮງ ເພາະວ່າຄອນທົວເດີ ບໍ່ຈຳເປັນຕ້ອງໃຊ້ຫຼາຍຢ່າງ. ໜຶ່ງ ຄືມາເຮົາເລືອກເສດສີທີ່ເຂົ້າກັບສີຜິວຂອງເຮົາ ເຮົາໃຊ້ໂຕນັ້ນປະຈຳເລີຍ ເຮົາບໍ່ຕ້ອງປ່ຽນແບບ ໂຕນີ້ເຂົາວ່າດີ ໄປປ່ຽນເອົາໂຕນັ້ນ ບໍ່ແມ່ນເນາະ. ໃຊ້ໂຕເກົ່າ. ຕໍ່ມາຈະໃຊ້ພາເລັດຄືເກົ່າເນາະ ເຮົາຈະເອົາມາບລັອກຕາ ເຮົາຈະມາຂີດແຕ້ມວາດຕາອັນຢູ່ກ້ອງຕານີ້ ໃຫ້ເປັນສີນ້ຳຕານອ່ອນ ເພາະວ່າຄົນຢູໂຣບນີ້ຈະເປັນຕາແບບວ່າ ເທົ່າໃດ ຢູ່ກ້ອງມັນນີ້ ຈະເປັນແບບນ້ຳຕານ ນ້ຳຕານໜ້ອຍໜຶ່ງຊີ້ນະ. ແລ້ວກໍບລັອກຕາຂຶ້ນເທິງໜ້ອຍໜຶ່ງ ພໍໃຫ້ມັນມີມິຕິ. ອັນນີ້ບໍ່ຕ້ອງເຮັດຫຼາຍ ຖ້າເຮັດເວີບາງຫຼາຍກໍຈະເປັນແບບເຮົາແຕ່ງໄປພຸ້ນແຫຼະເນາະ. ເຮົາກໍຮູ້ໆ ໃຫ້ມັນສີຕາມັນເບຣນເຂົ້າກັນ ເພິ່ນວ່າໃຫ້ມັນເປັນພຸ້ງໆວ່າຊັ້ນ. ຕໍ່ມາເຮົາກໍຈະມາປັດແກ້ມເນາະ. ໂຕນີ້ແຫຼະ ຂັ້ນຕອນໂຕນີ້ແຫຼະ ທີ່ຈະເຮັດໃຫ້ເຮົາຮູ້ເລີຍວ່າເຮົາເປັນຊາວໂບຮີມຽນ ຫຼືວ່າຊາວຢິບຊີເນາະ. ເຮົາຈະເອົາສີສົ້ມພີດເນາະ ຈະມາປັດແກ້ມເວລາຢູ່ສະເພາະໜ້າແກ້ມເດີ ທາງໜ້າ ຫ້າມປັດທາງຂ້າງນະ ຈະປັດທາງຂ້າງ ໄປເລີຍ ລຳລິເກໄປເລີຍຈ້າ. ເຮົາຈະປັດໝ່ອງດັງ ໝ່ອງດັງ ເອົາ ຕາຫຼຽວ ເອົາ ປັດຫຼາຍຈົນຕາຫຼຽວ. ເຮົາຈະປັດໝ່ອງທາງໜ້າໂໜກແກ້ມ ບໍ່ແມ່ນໂໜກແກ້ມອີກ ໝໍ້ທາງໜ້ານີ້ນະ ຂ້າງໆດັງລະບໍ່ຮູ້ຈັກຊິເອີ້ນເນາະ ລະກະດັງ ເອົ້າ ເຮັດຕາເລວອີກແລ້ວ ເດ້ ໃຫ້ມັນຈະເປັນແບບຄືເດັກເກີດໃໝ່ຊີ້ນະ ຄືແບບ ຄືແບບມະນຸດຖືກແດດບໍ່ໄດ້ຊີ້ ຄືແບບຄຸນນອກຄຸນໜູຖືກແດດບໍ່ໄດ້ຊີ້ເນາະ. ຕໍ່ມາເຮົາຈະມາແຕ້ມມາວາດກະ ມາວາດເມັນ ທີ່ວ່າຊາວຢູໂຣບເນາະ ມັກຈະເປັນເມັນແບບຢູ່ໃບໜ້າຊີ້ ຢູ່ດັງ ຕາມແກ້ມ ຕາມດັງ ຕາມຮ່ອງແກ້ມຫຍັງຫັ້ນ ເພິ່ນຈະເປັນເມັນ. ເພິ່ນວ່າລຸກນີ້ມາແຮງຊ່ວງນີ້ນະ ກະເລີຍມາຈັດເຕັມໃຫ້ ລອງແຕ່ງເນາະ ກະບໍ່ເຄີຍແຕ່ງຈັກເທື່ອ ນີ້ເປັນຄັ້ງແລກ ຜິດພາດປະການໃດກະຂໍໂທດຂໍອະໄພເດີທຸກຄົນເດີ. ເຮົາກະຈະມາເບິ່ງເລີຍນີ້ ເອົາແຕ້ມ ແຕ້ມ ແຕ້ມໄປ ຜູ້ໃດມັກເມັດນ້ອຍເມັດໃຫຍ່ປະສົມກັນໄປຫັ້ນແຫຼະ ມັນກະບໍ່ໄດ້ວ່າຈະເປັນເມັດເທົ່າທຽມກັນເນາະ. ໂຕນີ້ເຮົາຈະວາດໆໄປ ເຮົາຈະເອົາສີລິບສະຕິກທີ່ເປັນເນື້ອແມັດເດີ ທີ່ວ່າບໍ່ເປັນລິບມັນຫັ້ນນະ ເປັນລິບກອສກະໄດ້ ເປັນລິບແມັດກະໄດ້ ເພາະວ່າມັນຈະຕິດ ລະກະມັນຈະບໍ່ໜຽວບໍ່ເນີ ລະກະບໍ່ເປື້ອນນະ ມັນຈະແຫ້ງຕິດຢູ່ໜ້າເຮົາເນາະ. ໂຕນີ້ມັນຈະໃຊ້ດີກວ່າເນາະ. ຕໍ່ມາຈະມາລົງລິບສະຕິກຄືກັນ ລິບສະຕິກໂຕນີ້ເຮົາຕ້ອງລົງວັດສະລີນເປັນລິບມັນກ່ອນ ເຮົາຈະລົງຫຼາຍເຕີບໜ້ອຍໜຶ່ງ ເພາະວ່າຊາວຢິບຊີ ຫຼືວ່າຊາວໂບຮີມຽນນີ້ຈະເປັນ ປາກເຂົາເຈົ້ານີ້ຈະຊຸ່ມຊື່ນ ເພາະວ່າເຂົາເຈົ້າ ແຕ່ສະໄໝແຕ່ກີ້ເຂົາເຈົ້າມັກໃຊ້ແບບນ້ຳມັນມະພ້າວອີ່ຫຍັງ ນ້ຳມັນອີ່ຫຍັງ ມັກມາທາສົບເພື່ອບໍ່ໃຫ້ສົບແຕກ ເພາະວ່າມັນຢູ່ແຖວປະເທດເຂົາມັນໜາວເນາະ. ເຮົາຈະເຮັດສົບມັນໆ ເຫຼື້ອມໆ ໜ້ອຍໜຶ່ງ. ຕໍ່ມາກໍຈະມາລົງສີລິບສະຕິກ ສີນູດສົ້ມຄືເກົ່າເນາະ. ຕໍ່ມາເຮົາກໍຈະມາສີດສະເປລັອກເຄື່ອງສຳອາງ. ເອີຍ ແລ້ວໆເນາະ ນີ້ ບໍ່ໄດ້ໜາວເດີ ນີ້ໃສ່ນີ້ຮ້ອນ ສຸດຮ້ອນເລີຍເນາະ. ເທົ່ານີ້ເນາະ ແຕ່ງໜ້າຊາວໂບຮີມຽນ ລຸກຂອງຊາວຢິບຊີກໍຈົບພຽງເທົ່ານີ້. ຖ້າຜູ້ໃດມັກຄລິບນີ້ ກົດໄລກົດແຊເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ. ຖ້າຜູ້ໃດຢາກໃຫ້ເຮົາເຮັດຄລິບຫຍັງ ຄອມເມັນມາເດີ. ບາຍບາຍ ຂອບໃຈທີ່ຮັບຊົມ. ເຈີກັນໃໝ່ຄລິບໜ້າ.